ແປດແຜ່ນ ແມ່ນບໍ່? ໂດຍ ເພາະວ່າເຮືອນຂ້ອຍກໍແປດແຜ່ນເດ້ 6 ຄູນ 9 ນີ້. ໂດຍ ແມ່ນແຫຼະ ໂດຍ ໄລ່ມາແລ້ວ ໂດຍ 2 ແມັດ 90 ນີ້ແປດແຜ່ນພີ່ນ້ອງເນາະ. ໂດຍ ແມ່ນແຫຼະ. ອັນນີ້ເປັນໂຕ 3 ແມັດ 95 ຫຼື 3 ແມັດ 72 ຖ້າສາມແຜ່ນນີ້ 72 ເດີ ແມ່ນແຫຼະ 3 ແມັດ 72 ໂຕນີ້ເນາະ ແລ້ວກໍຊິມີ 3 ແມັດ 95 ອີກຫ້າແຜ່ນເນາະ 16. 86 ແມ່ນເລີຍ ຫົກແຜ່ນ ແລ້ວກໍອັນນີ້ໜຶ່ງນີ້ 65 ອັນ ເອົາ ເປີດພາບມາບັດນີ້ກະ ໂອ້ ໂລຊິງມາເປັນທີ່ລຽບຮ້ອຍແລ້ວພີ່ນ້ອງ. ຈັກແຜ່ນສັງກະສີອະ? ຈັງຫວະ ໄດ້ບໍ່? ນ້າບ່າວຮູ້ຈັກ ນ້າບ່າວ. ໂດຍ ເພາະວ່າລາວຢູ່ຜະລິດນຳຫົວໜ້າ. ໂດຍ ໂດຍ. ແລ້ວເຮົາມາຈະສົ່ງສັງກະສີຢູ່ແກງຈີນ ແລ້ວກໍມາ. ໂດຍ ເຈົ້າຈື່ບໍ່ຂ້ອຍບໍ່? ສະບາຍດີເດີ. ບໍ່ຈື່ເລີຍ. ບໍ່ຈື່ບໍ່? ເຈົ້າຂັບລົດຮາໂລແມ່ນບໍ່? ແມ່ນໆ. ເຈົ້າກໍຢູ່ຫັ້ນຄືກັນ? ແມ່ນ ແຕ່ເກົ່າຂ້ອຍຢູ່ຫັ້ນແຫຼະ ແຕ່ວ່າອອກແລ້ວ ອອກເດືອນຫຼັງນີ້ແຫຼະຂ້ອຍອອກ. ອອກປີປາຍ. ເຈົ້າຫັ້ນເດ້. ກ່ອນອື່ນກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ. ບໍ່ ອັນນ່າ ເຮືອນຢູ່ບ້ານນີ້ແຫຼະ ບ້ານ ບໍ່ແມ່ນອ້າຍນ້ອງ ແຕ່ວ່າແບບວ່າຜູ້ໃຫຍ່ເຫັນເພິ່ນທຸກ ແລ້ວກະແບບວ່າບໍ່ມີເຮືອນບໍ່ມີຊານ ແລ້ວກະເພິ່ນຊ່ອຍມາຫັ້ນນະ ຊ່ອຍແລ້ວເຮົາກະເປັນສະພານບຸນໃຫ້ເພິ່ນຫັ້ນນະ. ຢູ່ບ້ານຕາໂຂງຫຼືວະ? ແມ່ນ. ໂດຍ ໂດຍ ພໍດີແຫຼະ ຂ້ອຍຊິຖາມເບິ່ງທາງບ່າວເພິ່ງເພິ່ນເນາະ ມີຫຍັງແດ່ຂາດເຫຼືອກະ ບ່າວບຸນຄົງກະຊິມອບເງິນໃຫ້ທາງເພິ່ນຫັ້ນແຫຼະ ໃຫ້ຊື້ເນາະ ມອບໃຫ້ທາງບ່າວເພິ່ງນີ້ແຫຼະພີ່ນ້ອງ ໃຫ້ຊື້ແບບວ່າອີ່ຫຍັງຂາດ ເພາະວ່າລາວຊິຖາມເບິ່ງລາວກ່ອນ ຂາດອີ່ຫຍັງແດ່ເນາະ. ຊິຖາມເບິ່ງທາງບ່າວເພິ່ງເພິ່ນເນາະພີ່ນ້ອງ ວ່າມີຫຍັງແດ່ຂາດເຫຼືອເນາະ. ງາມແຫຼະ. ໂດຍ ສະບາຍດີເນາະ. ຕໍ່ອີກຄລິບທີສອງນະພີ່ນ້ອງ. ໂດຍ ສະບາຍດີເດີເນາະ. ໂດຍ ໂດຍ ໂດຍ. ເບິ່ງໄປເຊັກຂອງກ່ອນເດີ. ທັງໝົດຈຳນວນຈັກແຜ່ນນະ ອັນນະ ບ່າວເພິ່ງ? ໃຊ່ລະ 11 11 ແຜ່ນບໍ່? 11 ໂດຍ. ແມ່ນບໍ່ລະ 11? ໂຕໃດ ໂຕນີ້ລະວະ? ຂ້ອຍອ່ານພາສາລາວບໍ່ອອກ ພາສາເພິ່ນຂຽນນະບໍ່ອອກ. ແມ່ນ ພາສາ ສາວຽດເລີຍ ສາວຽດເນາະ. ນີ້ທັງປະຕູຂະໜາດຢູ່ ກະດຽວວ່າມີແຕ່ໂລຊິງລະວະນີ້. ແມ່ນ ບໍ່ແມ່ນ ໂດຍ ມີໂລຊິງໄປເລີຍ. ໂດຍ ໂດຍ. ແລ້ວກໍຂອບຂ້າງ. ໂດຍ. ຂອບຂ້າງ ຂຽນພາສາເພິ່ນບໍ່ເຂົ້າໃຈກັນ. ຂ້ອຍວ່າຂ້າງລະ ເອົາມາ ມາ ມາ ມາພຸ້ນ. ໂອ້ຍ ມາຄ່ຳເນາະມື້ນີ້. ພິ່ນຕິດສົ່ງງານ ດີແຫຼະ ເພິ່ນມາສົ່ງໃຫ້ພີ່ນ້ອງເນາະ. ອ້າວ ສອງຄົນ ເຈົ້າຜູ້ໜຶ່ງເດ້. ເບິ່ງໃສ່ເບິ່ງ ມາຊິຊ່ອຍເພິ່ນກ່ອນ. ອ່ະ ຈັບນີ້ ຈັບກ້ອງດູ. ໂອ້ໂຫ ຕ້ອງເອົາມາບາດດຽວເລີຍ ເອົາແບັກເລີຍ. ເອົາບາດດຽວເລີຍເນາະ. ວາງໄດ ວາງໄດ. ອ້າວ ແຂງໄວ້ ແຂງມືເດີ. ເຮັດວຽກເຮັດງານນີ້ແຂງແຕ່ມື ຢ່າງອື່ນບໍ່ຕ້ອງແຂງ. ໂອເຄ ຄົບໄດ້ເນາະ. ຄົບ. ສະບາຍດີເດີຕົ້ນກ້າ ຕົ້ນກ້າ ສະບາຍດີ. ໂອ້ ສະບາຍດີ. ບຸນນະບໍ່ແມ່ນ. ນ້ອງເພິ່ນກໍເຮັດປະມານ ໜຶ່ງ ສອງ ສາມ ສີ່ ຫ້າ ແມ່ນຢູ່ເນາະ. 3 ແມັດ 95 ນີ້ 3 ແມັດ 95 ຫ້າແຜ່ນ ແລ້ວກະ 3 ແມັດ 72 ຢູ່ລຸ່ມນັ້ນ ສາມແຜ່ນ. ວ່າຈະເຈາະໃນກອງເທົ່າໃຫ້ 90 ເຊັນນີ້ 2 ແມັດ 90 ເຊັນ ແປດແຜ່ນເນາະ. ອັນນີ້ເປັນ ໂດຍ ໂອເຄ ເຈົ້າ ຂອບໃຈໄດ້ເດີ. ໂດຍ ໂດຍ 286 286 ແມ່ນເຈົ້າ. ໂດຍ ແຕ່ວ່າມັນຊິມີແຜ່ນສັ້ນແຜ່ນຍາວຊື່ເນາະ. ເນາະ ອັນນີ້ກໍຄືບິນເພິ່ນ ບໍ່ເຂົ້າໃຈເດີ ຂຽນໄວ້ເປັນຫຼັກຖານ. ຖາມຫວຽດນາມ. ເອົາເນາະ ກະເຂົ້າຂອງກະໄດ້ຊື້ມາຮຽບຮ້ອຍພີ່ນ້ອງເນາະ. ມີແຕ່ມື້ອື່ນເພິ່ນຂຶ້ນ. ເອົ້າ ນັອດ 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 ນັອດ. ໂອ້ ແມ່ນແລ້ວເນາະ. ໂອ້ ນັອດ ພຸ້ນ ນັອດ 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 ນັອດ. ໂອ້ ລືມນັອດແລ້ວ ເອົາລົດຈັກ. ເພິ່ນກຳລັງອອກແລ້ວ ທັນຢູ່ດອກ. ນັອດ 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 ນັອດ. ສະບາຍດີອີກເດີ ຕົ້ນກ້າເດີ. ໂດຍ ສະບາຍດີເດີ ພໍ່ຕູ້ແມ່ຕູ້. ເປັນຈັ່ງໃດ ຄັກຢູ່ບໍ່ ສັງກະສີສີນີ້? ງາມ. ໂດຍ ເຮືອນເຮົາກໍແບບນີ້ແຫຼະ ສີຕົວນີ້ ສີຟ້ານີ້ແຫຼະ. ໂດຍ ງາມ. ໂດຍ ແມ່ນລະ. ບັດອັນນັ້ນມັນເດ້ ປະຕູມັນສີຫຍັງເນາະ ງາມ. ປະຕູນີ້ ສີສະແລັກນີ້ແຫຼະ ງາມ. ສີເຫຼັກມັນງາມ ສີໄມ້ເດ້. ໂດຍ ແມ່ນລະ. ຖືກເປະ. ງາມບັດນີ້ ມື້ອື່ນນີ້ເພິ່ນກະ ໂອ້ ລົງມືຕົວນີ້ແຫຼະ. ລາວໃຊ້ນັອດ ຫຼືວ່າໃຊ້ຕະປູບໍ່? ນັອດ. ນັອດ ນັອດ ນັອດເພິ່ນກະມານັອດ. ໂດຍ ທັງໝົດ 16 ແຜ່ນ ແຜ່ນຂ້າງໜຶ່ງແປດແຜ່ນ ເພາະວ່າເຮືອນບ່າວບຸນຄົງກໍຄືກັນ ຂ້າງໜຶ່ງແປດແຜ່ນເນາະ ແຕ່ວ່າເຮືອນບ່າວບຸນຄົງມັນຈະໂມເດີນ ແຕ່ວ່າຄືກັນໝົດ. ຕົວນີ້ມັນເປືອງໜ້ອຍໜຶ່ງກັບໂມເດີນເນາະ ເພາະວ່າມັນມີສອງຂ້າງເດ້ພີ່ນ້ອງ ຂ້າງນີ້ກັບຂ້າງນີ້ ເຮືອນໂມເດີນມີແຕ່ຂ້າງດຽວຊື່ໆ ມັນກະບໍ່ໄດ້ເປືອງປານໃດ. ເຫັນແລ້ວນັອດ ນັອດເຫັນແລ້ວ. ນັອດ ຕະປູໄອ້ເພິ່ນລືມ ດຽວມື້ອື່ນເນາະ. ໂດຍ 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 ໂດຍ. ໂອ້ ເກືອບຖີບນີ້ ຖີບ ມາ ອັນນັ່ງລຽງລອຍຊ່ອຍກັນ ອັນ ຄືທັງຕໍ່ທັງແປນນະບາດເນາະ. ມີແຕ່ຝາກໃຫ້ທາງນ້ອງຕົ້ນກ້າ ແລະ ທາງພໍ່ຕູ້ແມ່ຕູ້ແຫຼະເນາະ. ຂອບຄຸນທາງຜູ້ໃຫຍ່ເພິ່ນເນາະ. ເຫັນເບິດຢູ່ບໍ່ນ້ອງຊາຍ? ເຫັນຢູ່. ເວລາເຈົ້າຢ່າມາຢຽບດິນເດີ ມັນຊິບໍ່ງາມເດີ. ອັນນີ້ແມັດລະ 65,000 ກີບເລີຍເນາະ. ໂຕແມັດ ແມັດ 55,000 ນັ້ນມີແຕ່ສີແດງ. ໂດຍ. ມັນບາງໂພດ. ແມ່ນແຫຼະ. ອັນນີ້ຕົວກາງ ຕົວໜາກວ່ານີ້ກໍ 75,000. ໂດຍ 90 ແລ້ວກໍແສນປາຍຢູ່ບ້ານ ແຕ່ຮ້ານທີ່ຖືກກວ່າ 5,000 ຮ້ານຢູ່ທາງບ້ານຕາໂພງນະ. ໂດຍ. ເນາະ ຮ້ານຢູ່ບ້ານດົງນີ້ແພງເລີຍ ຢ່າງລະ 5,000. ໂດຍ. ເອົາ ມີແຕ່ຕັ້ງມົກຕັ້ງໃຈເນາະ. ຂອບຄຸນ ຂອບຄຸນທາງຜູ້ໃຫຍ່ເພິ່ນໄດ້ຊ່ວຍມາເດີ. ໂດຍເນາະ. ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ທາງແມ່ສີສະຫວັນ ແລະ ທາງຜູ້ໃຫຍ່ໃຈດີທີ່ໄດ້ມາຊ່ອຍແຕ່ແລກ ແລະ ຕັ້ງແຕ່ຕອນນີ້ ແລະ ຂໍຂອບໃຈທາງທີມງານອ້າຍເພິ່ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີ ແລະ ຂໍຂອບໃຈທາງ FC ທີ່ໄດ້ມາຊົມ ໄດ້ມາເບິ່ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີເທື່ອໜຶ່ງທີ່ໄດ້ມາຊ່ອຍຈົນຮອດມື້ນີ້ ເພາະວ່າ ຜູ້ໃຫຍ່ໃຈດີກໍຊ່ອຍຕັ້ງແຕ່ໄທ ແລະ ຂໍຂອບໃຈໃນມື້ນີ້ທີ່ໄດ້ມາຊ່ອຍຕອນນັ້ນ ຂໍຂອບໃຈ ແລະ ຂອບຄຸນຂອບຄຸນທາງທີມງານອ້າຍເພິ່ງ ແລະ ຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລະ ຂໍຂອບຄຸນທາງ FC ທີ່ໄດ້ມາຊ່ອຍ ແລະ ຂໍໃຫ້ຕະຫຼອດປອດໄພ ຂໍໃຫ້ສຸຂະພາບໝັ້ນຍືນ ຂໍໃຫ້ຕື່ນໄດ້ເງິນໝື່ນເງິນລ້ານ. ສາທຸເນາະ ເພາະວ່າ ເອົາເປັນພາສາເຈົ້າໂລດແມ່ ເອົາເປັນພາສາເຈົ້າເດີ. ປາຍປະນາຍໃຫ້ລະເຈີ. ຂອບຄຸນຄົນທີ່ຊ່ອຍ ໃຫ້ລ່ຳໃຫ້ລວຍ ຊ່ອຍຫຼານຕົ້ນກ້ານີ້ ໃຫ້ໂຊກໃຫ້ໝານ ນອນຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານເດີ. ຢູ່ດີມີແຮງ ອາຍຸໝັ້ນຍືນ ຄິດໄດ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍຕໍ່ໄປ ໃຫ້ເງິນຄຳຫຼັ່ງມາເຂົ້າຢູ່ເຮືອນຄູ່ມື້ຄູ່ເຊົ້າເດີ. ສາທຸເດີ. ແລ້ວປະຕູເດ້ຊະ? ເອົາປາຍໝົດ ປາຍປະຕູເນາະ ປາຍປະຕູເລີຍອຽນ. ໂດຍ ຄວາມຮູ້ສຶກນະ ແບບວ່າ ຂອບອົກຂອບໃຈຜູ້ໃຫຍ່ໃຈດີ ແຕ່ວ່າຄືຄິດວ່າບຸນປະ ອອນບຸນປະ ຄິດວ່າບຸນແຍງ ອອນບຸນແຍງ ຄືຊິຈຳໄດ້ລາວ ອອນເປົາບຸນຕີນບຸນປະ ໂຈເດີນເປົາບາຍບາໄດ້ ເຮົາເລືອກເລືອກຊົງປອກນັ້ນລະຕິ ຍັງຄືດອນຢູ່ດີມີແຮງກ່ອນເຈົ້າຄື ກ່ອນຫວຍຄື ຍັງຫຼາຍກະຄືກັນເດ້. ປາຍຈຸອັນ ປາຍຈຸອັນ ແບບຄວາມໝາຍວ່າແມ່ ອ້າວ ອອນອັນລະ ອອນບ້ານອອນຊວນ ອອນອັນເບິ່ງຕຽມເບິ່ງປະ ອອນອັນຊ່ວຍນີ້ຄືແນ່ ຄືກະໄດ້ນະຕະ ຄືອວຍພອນທາງອັນເອີຍ ອັນລະ ອອນລ່ຳອອນລວຍເດ້ ຊ່ວຍນີ້ຄືຕະຫຼອດປອດໄພເລີຍແນ່ ຄືຊ່ວຍຕາຄືແນ່ ກ່ອນເຈົ້າຄືແນ່ ກ່ອນຫວຍຄືແນ່ ຄືລະແຮງ ອັນຄືກັນແຕ່ອອນຢູ່ດີມີແຮງ ຄືຄິດບຸນປະ ອອນບຸນປະ ອັນນັ້ນຄິດບຸນປະ ອອນບຸນປະ ອອນລ່ຳອອນລວຍ ຢ່າງອັນກະໄດ້ຄື ສາທຸເດີເນາະ. ເອົາ ຄລິບນີ້ກໍຊິຍາວແດ່ ເອົາລູກກວດ ເອົາ ເຮົາກະ ອັນນ່າ ຊິຖາມເບິ່ງ ອັນນ່າ ທາງບ່າວເພິ່ງເພິ່ນລະ ຊິລົມເບິ່ງເນາະ ເພາະວ່າເງິນທີ່ທາງບ່າວບຸນຄົງນີ້ແຫຼະ ກະຍັງເຫຼືອຢູ່ 3 ລ້ານກັບ 850 ພັນນີ້ແຫຼະພີ່ນ້ອງ ເພາະວ່າບ່າວບຸນຄົງກະຊື້ເຫຼັກຕະປູແລ້ວເນາະ ຊື້ເຫຼັກຕະປູກະ 5 ໂລນີ້ແຫຼະພີ່ນ້ອງ ໂລໜຶ່ງ 30 ພັນ 5 ໂລຕົກຢູ່ 150,000 ເນາະ ຍັງເຫຼືອຢູ່ເງິນນຳບ່າວບຸນຄົງກະ 3 ລ້ານ 850 ພັນເນາະ. ມີແຕ່ຖາມເບິ່ງເພິ່ນວ່າມີຫຍັງຂອງຂາດ ມີຫຍັງ ແລ້ວກະບ່າວບຸນຄົງກະຊິມອບເງິນໃຫ້ເພິ່ນ ແລ້ວກະເພິ່ນຊື້ເນາະພີ່ນ້ອງ ເພາະວ່າຂອງຂາດ ອັນນ່າ ເຄື່ອງເຮືອນນີ້ຂາດຫຼາຍຢ່າງເນາະພີ່ນ້ອງ. ຖ້າຜູ້ໃຫຍ່ທ່ານໃດກະຢາກສະພານບຸນ ຢາກຊົດຢາກຊ່ອຍເນາະ ບ່າວບຸນຄົງກະພ້ອມສະພານບຸນໃຫ້ເນາະພີ່ນ້ອງ. ບ່າວບຸນຄົງກະຂໍໂທດຂໍອະໄພນຳ ທີ່ບ່າວບຸນຄົງກະບໍ່ຄ່ອຍເວົ້າເກັ່ງປານໃດເນາະພີ່ນ້ອງ. ບ່າວບຸນຄົງກະຄັ້ງແລກແຫຼະທີ່ໄດ້ແບບວ່າຮັບເງິນຈາກຜູ້ໃຫຍ່ໃຈດີເພິ່ນຊົດຊ່ອຍເນາະ ໃຫ້ສະພານບຸນໃຫ້ເນາະ ແຕ່ວ່າກະບ່າວບຸນຄົງກະທີ່ເຮັດໃຫ້ໄດ້ ບໍ່ໃຫ້ຜິດຫວັງເນາະພີ່ນ້ອງ. ເອົາ ກະມີແຕ່ບ່າວບຸນຄົງກະຊິມອບເງິນໃຫ້ທາງບ່າວເພິ່ງເພິ່ນເນາະ ຊື້ອີ່ຫຍັງກະຂາດກະໃຫ້ເພິ່ນຊື້ເລີຍເນາະ ເພາະວ່າມີແຕ່ວ່າຊິຖາມເພິ່ນນີ້ແຫຼະ ມີຫຍັງໃຫ້ຂອງຂາດເນາະ. ເອົາ ກະໄດ້ມີແລ້ວເນາະ. ໂດຍ ສະບາຍດີເຈົ້າ. ວ່າຊິມອບເງິນນີ້ແຫຼະໃຫ້ ບ່າວເພິ່ງ. ອໍ ຍອດເງິນທີ່ວ່າສົມທົບຫັ້ນໜ້ອຍເນາະ. ໂດຍ ນັ້ນແຫຼະ. ໂດຍ ໂອ້ ດີໃຈ ດີໃຈ. ມາມື້ນີ້ກະ 2 ລ້ານ. ໂດຍ ເປັນຢູ່ເງິນຈຳນວນທັງໝົດກະ 3 3,800,000 ໂອ້ ໂດຍ 50 ພັນ 50 ພັນ ແຕ່ອັນນ່າ ອໍ ຄັນເຮົາ ເງິນທັງໝົດນັ້ນ 4 ລ້ານ 4 ລ້ານ ໂດຍ ອ້າຍເບະບິໄປຊື້ຕະປູມາໃຫ້ເພິ່ນ ຊ່າງເພິ່ນກ່ອນນີ້ ໂດຍ ແມ່ນແຫຼະ ເພາະວ່າເນາະ ອັນນ່າ ໂດຍ ໂດຍ ອັນເຫຼັກຕະປູໝົດຫັ້ນນະ ໂດຍ ແຕ່ວ່າເລີຍເຮົາແບບວ່າຍັງມີເງິນແດ່ຢູ່ນຳເຮົານະ ໂດຍ ເຮົາກໍຊື້ເລີຍ ໂອ້ ແຕ່ທີ່ ໂດຍ ເຮົາວ່າຊິ ອັນນ່າ ໃຫ້ຊ່າງນີ້ແຫຼະ ຄ່າຊ່າງນີ້ແຫຼະພີ່ນ້ອງ ແຕ່ວ່າມັນເງິນບໍ່ທັນນີ້ແຫຼະ ຊື້ເຄື່ອງຊື້ຂອງ ອຸປະກອນບໍ່ທັນ ໂດຍ ເນາະ ກໍເລີຍແບບວ່າມອບໃຫ້ທາງບ່າວເພິ່ງເພິ່ນນະ ຊື້ເຄື່ອງ ໂດຍ ເຮົາຊິເອົາໜ້າງານໃຫ້ຊ່າງກ່ອນ ໂດຍ ເພື່ອບໍ່ເປັນການເສຍເວລາຂອງອ້າຍຊ່າງເພິ່ນເນາະ ອ້າຍເພິ່ນກໍໄດ້ເຮັດໄປຄູ່ມື້ນະ ງານມັນກໍບໍ່ສະດຸດ ປະມານນີ້ພີ່ນ້ອງເນາະ ໂດຍ ກໍມີແຕ່ຊິມອບໃຫ້ເງິນຈຳນວນນີ້ ໂດຍ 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 ໂດຍເນາະ ກໍເອົາ ກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີໝົດ ໂດຍ ສີ່ທ່ານເນາະ ທີ່ໄວ້ວາງໃຈຂອງບ່າວບຸນຄົງເນາະ ໂດຍ ທີ່ມາສະພານບຸນໃຫ້ທາງຄອບຄົວນ້ອງຕົ້ນກ້ານະ ຂອບຄຸນ ໂດຍ ຂອບຄຸນເດີເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ວ່າເອື້ອຍກັບແມ່ອ້າຍຊິເຮັດທຸລະກິດຫຍັງ ກໍຂໍໃຫ້ລາບລື່ນເນາະ ໜ້າທີ່ການເງິນ ແລະ ການງານ ຂອບບຸນຂອບຄຸນເດີ ສາທຸ ດິນກໍຊິພັນກັນ ເວົ້າບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍເນາະ ເນາະ ເອົາ ທາງບ່າວເພິ່ງໃນໜ້າທີ່ອາສາເປັນສະພານບຸນຕາງໜ້າໃຫ້ທາງຜູ້ໃຫຍ່ເພິ່ນ ທາງບ່າວເພິ່ງກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກໍຄຳອວຍພອນອວຍໄຊເນາະ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີເນາະ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ເອົາ ທີ່ສຳຄັນກະຄືສຸຂະພາບຮ່າງກາຍແຂງແຮງເນາະ ຕະຫຼອດປີຕະຫຼອດໄປເນາະ ເນາະ ສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງເນາະ ໂດຍ ໂດຍ ມັນຊິຄ່ຳຊິມືດແລ້ວພີ່ນ້ອງເອີຍ ບ່າວເພິ່ງເພິ່ນກະຊິຫາບ່ອນພັກບ່ອນເຊົານີ້ແຫຼະ ໂດຍ ພີ່ນ້ອງເນາະ ໄປແລ້ວບໍ່ນີ້ ຊິໄປແລ້ວ ໄປເດ້ນີ້ເນາະ ໂອ້ ເອົາ ເອົາເນາະ ເອົາ ກະເດີນທາງປອດໄພໄດ້ເດີ ໂດຍ ກະສຳລັບຄລິບນີ້ກະ ໂດຍ ໂດຍ ກັບຄຳວ່າສະບາຍດີເດີເນາະ ໂດຍ ສະບາຍດີເຈົ້າ.